ລົບເລືອນໄດ້ ໄມ່ອາຍຟ້າດິນ. ສະບາຍດີຈ້າພີ່ນ້ອງ ສະບາຍດີສຸຂຸທຸກຄົນນະຄັບ. ສະຫວັດດີທີ່ບ້ານສວນອີກແລ້ວ. ຕົ້ນໝາກພ້າວກຳລັງໃຫຍ່ ມັນສັດແລ້ວມັນໃຫຍ່ ມັນອອກເປັນຕົ້ນແລ້ວພີ່ນ້ອງເບິ່ງແດ່. ດຽວເຮົາກໍຈະໃສ່ຝຸ່ນໃສ່ປຸ໋ຍໃຫ້ມັນອີກ. ມື້ນີ້ມີຄົນມາຕັດຫຍ້າໃຫ້ ບໍ່ໄດ້ຈ້າງດອກ ເພິ່ນມາຕັດຫຍ້າໃຫ້ງົວຈ້າ. ໂອ້ ຕັດທົ່ວໆເລີຍ ຕັດຫຍ້າໃຫ້ງົວ. ສະອອນໝາກພ້າວ ມັນກຳລັງງາມພີ່ນ້ອງເບິ່ງແດ່ເນາະ ມັນເລີ່ມແຕກເປັນຕົ້ນໃຫຍ່ແລ້ວ. ຖ້າມັນໄດ້ສັດກໍສັດໄວແລ້ວ ຂະໜາດເຮົາບໍ່ໄດ້ໃສ່ຝຸ່ນນີ້ເນາະ ມັນໄປໃສ່ປຸ໋ຍ ຊິໃສ່ປຸ໋ຍອີກລອບໜຶ່ງ ບໍ່ຕ້ອງໃສ່ເກືອນຳ. ຕົ້ນມັນເລີ່ມໃຫຍ່ແລ້ວ. ໂອ້ ຄົກຄັນຊະກໍໄດ້ ສຸດແຕ່ຍັງເຈື່ອນເສີຍເດີ ຝົນມາໃໝ່ນະເຈື່ອນເດີພີ່ນ້ອງນະ. ສອນໃນຕົ້ນໝາກພ້າວຫັ້ນແຫຼະ ກຳລັງໃຫຍ່ ກຳລັງເປັນລຳຕົ້ນ ອີກ 1 ປີບໍ່ແນ່ໄດ້ກິນເດ້ນີ້ພີ່ນ້ອງ. ເຫງົາ ເບິ່ງເຫງົາມັນແດ່ ເຫງົາບັກໃຫຍ່. ເຫງົາບັກໃຫຍ່ ອັນນີ້ກໍເຫງົາບັກໃຫຍ່. ເອີຍ ອາກາດຮ້ອນຄັກພີ່ນ້ອງເອີຍ ຝົນບໍ່ຕົກ ຮ້ອນແທ້ຮ້ອນວ່າ. ປາກົດການເອລນີໂຍເນາະ ອາກາດຮ້ອນຕິ ຮ້ອນອີ່ຫຼີເນາະ. ຮ້ອນຈົນແດດ ຮ້ອນຈົນແດດວ່າຊັ້ນ. ແຖວກົກໝາກພ້າວເດ້ ຫຍ້ານີ້ງົວຄືຊິມັກຢູ່ເນາະ ຫຍ້າໃບອັນນັ້ນນະແມ່ ຫຍ້າໃບໃຫຍ່ໆ. ຢູ່ກິນນານໄປ. ເອີ ງາມນຳຝຸ່ນເພິ່ນ ຝຸ່ນເພິ່ນໃສ່ກົກໄມ້ ມັນກໍແຫ້ງ. ແມ່ນ ມັນງາມນຳຝຸ່ນເຮົາໄຫຼລົງມາເດ້ ງາມນຳໄອ້ ໃສ່ປຸ໋ຍເດ້ ຫຍ້າ ແມ່ນ ໃສ່ຝຸ່ນ ໃສ່ຂີ້ໝູ ມັນໄຫຼລົງມາ ມັນງາມຕິ. ທີ່ຈິງມັນເປັນຫຍ້າອັນນີ້ຊື່ໆເດ້ ມັນຫາກງາມ ຫາກຫຍັງ. ຫຍ້າມັນຄື ມັນອ່ອນຢູ່ເດ້ ມັນຊິມັກຢູ່ດອກ ມັນອ່ອນນະ. ແມ່ນ. ງົວຕົວດຽວສອບໜຶ່ງກໍເຫຼືອກິນແລ້ວ. ແມ່ນ ມັນເຫຼືອງໄວ ເຫຼືອງມັນກໍບໍ່ກິນເດ້. ເພິ່ນກໍຕັດເອົາເອງໝົດແລ້ວ. ຮະ? ເອີ ຊິຢືມຕໍ່ແລ້ວແຫຼະ. ແມ່ນ ພຸ້ນວ່າທາງຫຍ້າໃບໃຫຍ່ມັນບໍ່ມັກ ບໍ່ງົວຕາມໄອ້ກົກໝາກພ້າວນະວ່າ ງົວຄືຊິມັກ. ອັນເດ້ຫຍ້າໃບໃຫຍ່ງົວມັກ ຂ້ອຍວ່າ. ແມ່ນ ບໍ່ໄດ້ປູກບໍ່ນັ້ນນະ? ບໍ່ໄດ້ຫຍ້ານີ້ ເຮົານີ້ໄດ້ຫຍ້າທຳມະຊາດນີ້ ໄດ້ຫຍ້ານັ້ນເດ້ ທີ່ມັນອອກຫຼາຍໆຕາມສວນມັນເຂົາເຈົ້ານະ. ໂອ້ ງົວຄືຊິມັກເຂົາວ່າ. ມັນງາມນຳຝຸ່ນເດ້. ງາມເດ້ຫຍ້ານະ ທີ່ຈິງນະ ງົວຄືຊິມັກ. ເພິ່ນມາຕັດຫຍ້າໃຫ້ງົວຈ້າ ພີ່ນ້ອງຈ້າ. ອັນນີ້ກະຂອງໃສ່ໄກ່ລາວກໍກຳລັງຂຽວ. ເບິ່ງນະພີ່ນ້ອງ ຈະເບິ່ງຍອດທີ່ຂ້ອຍຕອນຕິດນະ ຂ້ອຍດີໃຈແຮງ. ຍອດບັກໃຫຍ່ໜຶ່ງ ເຮົາຕອນກິ່ງຫັ້ນເດ້. ນີ້ ຫັນມາອີກທີຍອດຍາວແລ້ວຈ້າ ດີໃຈເດ້. ຕອນ ດຽວເຮົາຕ້ອງໄປເບິ່ງອີກຍອດອື່ນກ່ອນ. ມັນມີສີສັນຊິຕິດຄືກັນຢູ່ບໍ່? ຫຍ້ານະຂຽວເບິດແລ້ວ. ມັນຕິດຄືກັນເດ້ໃຈພີ່ນ້ອງ. ອັນນີ້ກໍໄດ້ ອັນນີ້ຫາກະຕອນ. ຮູ້ວິທີຕອນຕົ້ນໄມ້ແລ້ວຈ້າ. ຕໍ່ໄປເຮົາກໍຊິລຽນຕອນໄດ້ບັດນີ້. ຕອນໄວ້ຂາຍຫັ້ນນະ. ເກົາຫຼີ ຊຳເກົາຫຼີກໍປະມານເດືອນໜຶ່ງຈັ່ງຊິອອກມາໃສ່ຖົງ ເພາະວ່າເຮົາຊຳນີ້ເຮົາຕ້ອງມັດຖົງໄວ້ໃຫ້ອາກາດເຂົ້າ 1 ເດືອນ. ອັນນີ້ນີ້ຄືຂ້ອຍຫາກະຕອນນຳຫຼັງ. ມັນຕິດເລີຍ ມັນອອກຍອດເລີຍເດ້ພີ່ນ້ອງນີ້. ດຽວໃຫ້ມັນແທງຍອດອອກມາ. ແຕ່ຕອນນັ້ນນະນາງຕັດອັນນີ້ໃຫ້ມັນ ນີ້ ຍອດນີ້. ໂຕນີ້ກະຕິດຄືກັນແຫຼະຈ້າພີ່ນ້ອງ. ຕິດເບິດແລ້ວ ເຫຼືອໄວ້ສາມຕົ້ນ ສາມ ສີ່ ຫ້າ ຫົກ ເຈັດ ພໍດີເປັນເຈັດຕົ້ນ ຕົ້ນພຸດຊານະພີ່ນ້ອງ. ອັນນີ້ກະຫາກະຕອນຄືກັນ ຕິດແລ້ວ. ເຮົາຕອນໃສ່ກະຕົ້ນໃຫຍ່ນີ້ກະດີຄືກັນເດ້ເນາະ ວ່າມັນໃຫຍ່ມາມັນຊິໄດ້ອັນນີ້ດົກເນາະ. ຫັ້ນເດ້ ອອກຍອດເບິດແລ້ວ. ນີ້ຈ້າ ລາວຕອນເປັນລະຈ້າ ອອກຍອດເບິດທຸກອັນລະຈ້າ. ຍອດນະແຮງໃຫຍ່. ແດດແທ້ແດດວ່າພີ່ນ້ອງ. ດຽວຊິໄປຫາ ຂ້ອຍຊິໄປເຂົ້າໄປຊື້ຂອງ ເພິ່ນມາຕັດຫຍ້າໃຫ້ງົວໃຫ້. ຊິຢືມເຄື່ອງຕັດຫຍ້າເພິ່ນໄວ້ເລີຍ ແລ້ວກໍຊິຕັດເອງໝູ່ກັນ. ໂອເຄພີ່ນ້ອງຈ້າ ຊິຝາກບັນຍາກາດໄວ້ສ່ຳນີ້ລະຈ້າ. ພູມໃຈໃນສິ່ງທີ່ເຮົາຕອນຕິດແລ້ວ. ປະໃຫ້ເພິ່ນຕັດຫຍ້າ. ໃສ່ເກົາຫຼີນີ້ກະໂພດວ່າງາມ ງາມແທ້ງາມວ່າ ຂຽວແທ້ຂຽວວ່າ ພີ່ນ້ອງເອີຍ. ແນມໄປຫຍັງກະຂຽວເບິດ.